ຢູ່ໄທຢູ່ສະດວກສະບາຍພີ່ນ້ອງ ການທຳມາຫາກິນແບບຊີ້ເນາະ ໂດຍສະເພາະຄົນໄທໃຈດີພີ່ນ້ອງ. ອັນນີ້ເວົ້າຄວາມເປັນຈິງເນາະ ວ່າຊິຫາວ່າເຮົາອວຍຄົນໄທນູ້ນນີ້ນັ້ນ ບໍ່ແມ່ນເດີພີ່ນ້ອງ. ອັນນີ້ເວົ້າຄວາມເປັນຈິງເນາະ ທີ່ເຮົາເຫັນມາ ທີ່ເຮົາໄດ້ສຳຜັດມາແບບຊີ້ນະເນາະ. ກະມື້ນີ້ເຮົາກໍຊິມາເວົ້າວ່າ ເປັນຫຍັງຄົນລາວເຖິງແບບວ່າ ຢາກມາຢູ່ປະເທດໄທເນາະ ຄືແບບວ່າປັດຈຸບັນນີ້ ໂດຍສະເພາະຊາວລາວກໍມີຄອບຄົວຢູ່ທີ່ປະເທດໄທກໍຄ່ອນຂ້າງທີ່ຈະຫຼາຍພີ່ນ້ອງ ມີແຟນ ມີສ້າງຄອບສ້າງຄົວຢູ່ທີ່ປະເທດໄທນະ. ເຮົາວ່າປະເທດໄທໜ້າຢູ່ເດ້ພີ່ນ້ອງ ໂດຍສະເພາະແບບວ່າການທຳມາຫາກິນນູ້ນນີ້ນັ້ນແບບຊີ້ເນາະ ຄືແບບວ່າເອົາຈິງໆ ໂຄງສ້າງປະເທດໄທດີແຮງພີ່ນ້ອງ ດີແຮງເນາະ. ເທົ່າທີ່ເຮົາໄປສຶກສາມານີ້ ເຮົາເບິ່ງວ່າໂຄງສ້າງປະເທດໄທນີ້ຄ່ອນຂ້າງທີ່ຈະດີແຮງພີ່ນ້ອງ. ຖ້າເກີດວ່າໂລກໃບນີ້ມັນເກີດຫຍັງຂຶ້ນນີ້ ເຊື່ອບໍ່ວ່າ ປະເທດທີ່ຈະລອດຄືປະເທດໄທພີ່ນ້ອງ ເຊື່ອບໍ່? ເພາະວ່າປະເທດໄທນຳເຂົ້າຄ່ອນຂ້າງທີ່ຈະໜ້ອຍພີ່ນ້ອງ ບໍ່ວ່າຊິເປັນນູ້ນນີ້ນັ້ນ ໂດຍສະເພາະອາຫານການກິນນີ້ແທບຈະບໍ່ນຳເຂົ້າເລີຍເນາະ ສ່ວນຫຼາຍປະເທດໄທກໍຊິຜະລິດເອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍກຳລັງຊິເດີນທາງໄປທຳງານພີ່ນ້ອງເນາະ. ເຮົາກໍຄົນໜຶ່ງທີ່ເຂົ້າມາໃຊ້ປະເທດໄທ ເຂົ້າມາຫາເງິນຫາທອງຢູ່ທີ່ປະເທດໄທພີ່ນ້ອງເນາະ. ແລ້ວກໍຍັງມີຄົນລາວຫຼາຍຄົນໃນປັດຈຸບັນນີ້ເຂົ້າມາຫາເງິນຢູ່ທີ່ປະເທດໄທພີ່ນ້ອງ. ເປັນຫຍັງຄົນລາວເຖິງແບບວ່າຢາກມາທຳງານຢູ່ທີ່ປະເທດໄທ ຫຼືວ່າຢາກມາໃຊ້ຊີວິດຢູ່ໄທ ແລ້ວກໍຢາກມີຄອບຄົວຢູ່ທີ່ຝັ່ງໄທເນາະ? ເພາະວ່າຄົນລາວເອງປັດຈຸບັນນີ້ ຄົນໜຸ່ມຄົນສາວກໍມີຄອບຄົວຢູ່ທີ່ຝັ່ງໄທຄ່ອນຂ້າງທີ່ຈະຫຼາຍ ໂດຍສະເພາະຊາວລາວພີ່ນ້ອງເນາະ ມາມີຄອບຄົວຢູ່ຝັ່ງໄທຫຼາຍເນາະ. ຫຼາຍຄົນກໍບອກວ່າຢູ່ໄທມັນໜ້າຢູ່ ແລ້ວກະມັນແບບທຳມາຫາກິນມັນງ່າຍເນາະ. ເປັນຫຍັງໃນປະເທດໄທເຖິງໜ້າຢູ່ເນາະ? ດຽວກະຊິມາເວົ້າເລື່ອງນີ້ແຫຼະເນາະ. ນະ ບາດນີ້ໄປທຳງານກ່ອນພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ຢູ່ໄທກໍຄືຢ່າງເຮົາເວົ້າວ່າ ຢູ່ໄທຢູ່ສະດວກສະບາຍພີ່ນ້ອງ ການທຳມາຫາກິນແບບຊີ້ເນາະ ໂດຍສະເພາະຄົນໄທໃຈດີພີ່ນ້ອງ. ອັນນີ້ເວົ້າຄວາມເປັນຈິງເນາະ ວ່າຊິຫາວ່າເຮົາອວຍຄົນໄທນູ້ນນີ້ນັ້ນ ບໍ່ແມ່ນເດີພີ່ນ້ອງ. ອັນນີ້ເວົ້າຄວາມເປັນຈິງເນາະ ທີ່ເຮົາເຫັນມາ ທີ່ເຮົາໄດ້ສຳຜັດມາແບບຊີ້ນະເນາະ. ກະມື້ນີ້ເຮົາກໍຊິມາເວົ້າວ່າ ເປັນຫຍັງຄົນລາວເຖິງແບບວ່າ ຢາກມາຢູ່ປະເທດໄທເນາະ ຄືແບບວ່າປັດຈຸບັນນີ້ ໂດຍສະເພາະຊາວລາວກໍມີຄອບຄົວຢູ່ທີ່ປະເທດໄທກໍຄ່ອນຂ້າງທີ່ຈະຫຼາຍພີ່ນ້ອງ ມີແຟນ ມີນູ້ນນີ້ນັ້ນ ມາສ້າງຄອບສ້າງຄົວຢູ່ທີ່ປະເທດໄທນະ. ເຮົາວ່າປະເທດໄທໜ້າຢູ່ເດ້ພີ່ນ້ອງ ໂດຍສະເພາະແບບວ່າການທຳມາຫາກິນເນາະ ຄືແບບວ່າເອົາຈິງໆ ໂຄງສ້າງປະເທດໄທດີແຮງພີ່ນ້ອງ ດີແຮງເນາະ. ເທົ່າທີ່ເຮົາໄປສຶກສາມານີ້ ເຮົາເບິ່ງວ່າໂຄງສ້າງປະເທດໄທນີ້ຄ່ອນຂ້າງທີ່ຈະດີແຮງພີ່ນ້ອງ. ຖ້າເກີດວ່າໂລກໃບນີ້ມັນເກີດຫຍັງຂຶ້ນນີ້ ເຊື່ອບໍ່ວ່າ ປະເທດທີ່ຈະລອດຄືປະເທດໄທພີ່ນ້ອງ ເຊື່ອບໍ່? ເພາະວ່າປະເທດໄທນຳເຂົ້າຄ່ອນຂ້າງທີ່ຈະໜ້ອຍພີ່ນ້ອງ ບໍ່ວ່າຊິເປັນນູ້ນນີ້ນັ້ນ ໂດຍສະເພາະອາຫານການກິນນີ້ແທບຈະບໍ່ນຳເຂົ້າເລີຍເນາະ. ສ່ວນຫຼາຍປະເທດໄທກໍຊິຜະລິດເອງ ເຮັດນັ້ນເຮັດນີ້ແບບເອງເກືອບທຸກຢ່າງພີ່ນ້ອງ. ແບບວ່າ ຄືໂລກປັດຈຸບັນນີ້ມັນວຸ່ນວາຍເນາະ ຄືແບບແຖບແບບຝັ່ງແບບວ່າຈະເລີນໆ ແບບແຖບຢູໂຣບອີ່ຫຍັງແບບຊີ້ ກໍພາກັນວຸ່ນວາຍກັນ. ເຮົາກໍບໍ່ຮູ້ວ່າໂລກທຸກມື້ນີ້ມັນເກີດອີ່ຫຍັງຂຶ້ນ ແລ້ວກໍມີທຸກຄົນຮູ້ຂ່າວຮູ້ຂ່າວເນາະ. ແບບວ່າຕອນນີ້ກໍແບບມັນກໍສ່ຽງຫຼາຍໆສິ່ງຫຼາຍຢ່າງ ໂລກຂອງເຮົາແບບເກີດນູ້ນນີ້ນັ້ນ ເກີດຄວາມຮຸນແຮງແບບຊີ້ນະ. ແຕ່ວ່າສິ່ງທີ່ແບບວ່າຖ້າມັນເກີດຂຶ້ນ ປະເທດທີ່ຈະລອດຄືປະເທດໄທພີ່ນ້ອງເນາະ. ເຊື່ອບໍ່ວ່າເປັນຫຍັງປະເທດໄທຈຶ່ງຈະລອດ? ປະເທດໄທນີ້ໂຄງສ້າງດີພີ່ນ້ອງ ແລ້ວກະປະເທດໄທນີ້ກະສາມາດແບບວ່າຜະລິດນັ້ນຜະລິດນີ້ເອງໄດ້ທຸກສິ່ງທຸກຢ່າງ ໂດຍສະເພາະອາຫານການກິນເນາະ. ອາຫານການກິນນີ້ເປັນສິ່ງສຳຄັນເລີຍແຫຼະພີ່ນ້ອງ. ຖ້າເກີດຫຍັງຂຶ້ນໃນໂລກຂອງເຮົານີ້ ຖ້າບໍ່ມີອາຫານການກິນນີ້ ນີ້ແຫຼະຍາກພີ່ນ້ອງເນາະ. ຄືເຮົາເບິ່ງຂ່າວເນາະ ຕອນນີ້ຄືແບບວ່າປະເທດຈີນນະ ເຂົາຕຸນອາຫານຄ່ອນຂ້າງທີ່ຈະແບບວ່າກິນໄດ້ຫຼາຍປີນະພີ່ນ້ອງ. ບໍ່ຮູ້ວ່າເຂົາຮູ້ວ່າອີ່ຫຍັງຊິເກີດຂຶ້ນບໍ່ກັບໂລກເຮົານະ ເຂົາເຖິງຕຸນອາຫານໄວ້ຊີ້ນະ. ແຕ່ວ່າປະເທດທີ່ຈະລອດນະ ໜຶ່ງໃນນັ້ນກໍຄືມີປະເທດໄທນີ້ແຫຼະພີ່ນ້ອງ ທີ່ຈະລອດ. ແບບສ່ຽງຫຼາຍພີ່ນ້ອງ ສ່ຽງເກີດແບບຄວາມຮຸນແຮງແບບຊີ້ນະ ຕ່າງຄົນກໍຕ່າງບໍ່ຍອມກັນແບບຊີ້ນະ. ມັນກໍເລີຍເຮັດໃຫ້ແບບ ໂອ້ ຫຼາຍສິ່ງຫຼາຍຢ່າງພີ່ນ້ອງ. ສິ່ງທີ່ຕາມມາເນາະ ຖ້າເກີດມັນເກີດຂຶ້ນຈິງໆ ຄືນ້ຳມັນພີ່ນ້ອງເນາະ ໂດຍສະເພາະປະເທດລາວເຮົາແບບຊີ້ ຄືວ່າໜັກເລີຍແຫຼະພີ່ນ້ອງ. ນ້ຳມັນນີ້ຖາມວ່າມີໃຊ້ບໍ່? ມັນອາດຈະມີ ແຕ່ວ່າລາຄາມັນອາດຈະພຸ່ງຂຶ້ນ. ມັນເໝືອນແບບວ່າ ເໝືອນຊ່ວງແບບໂລກລະບາດເນາະພີ່ນ້ອງເນາະ ແບບອີ່ຫຍັງມັນກໍພຸ່ງຂຶ້ນແບບຊີ້ນະ. ພຸ່ງຂຶ້ນແລ້ວ ຢູ່ບ້ານເຮົານະ ຖ້າອີ່ຫຍັງມັນຂຶ້ນແລ້ວມັນບໍ່ລົງພີ່ນ້ອງ ມັນຂຶ້ນແລ້ວມັນຂຶ້ນເລີຍ. ອັນນີ້ຄືຂໍ້ເສຍຢູ່ບ້ານເຮົາ ຖ້າມັນຂຶ້ນແລ້ວມັນຂຶ້ນເລີຍ ມັນບໍ່ລົງ. ຄືເຊັ່ນນ້ຳມັນແບບຊີ້ ຂຶ້ນແລ້ວຂຶ້ນເລີຍ ບໍ່ລົງບໍ່ຫຍັງ ຍິ່ງຈະຂຶ້ນໄປເລື້ອຍໆ ແລະເຮັດໃຫ້ຄົນທຳມະດາຄືເຮົາ ຊາວບ້ານຕາດຳໆນີ້ ມັນຄ່ອນຂ້າງທີ່ຈະລຳບາກພີ່ນ້ອງ ຫາເງິນແບບຊີ້ນະເນາະ. ຄືແບບນີ້ແຫຼະ ເຂົ້າຂອງອີ່ຫຍັງມັນກໍແພງແບບຊີ້ນະ ເພາະວ່າຢູ່ບ້ານເຮົາ ມັນຂອງຈະນຳເຂົ້າແທບທຸກຢ່າງຊີ້ ກໍເລີຍເຮັດໃຫ້ເຮົານີ້ແບບ ດີ້ນລົນຫຼາຍເທົ່າພີ່ນ້ອງເນາະ. ນັ້ນແຫຼະ ເຮົາເຖິງບອກວ່າໂຄງສ້າງປະເທດໄທນີ້ຄ່ອນຂ້າງທີ່ຈະແບບດີແຮງພີ່ນ້ອງເນາະ. ມັນແບບວ່າບໍ່ໄດ້ມີຂອງນຳເຂົ້າອີ່ຫຍັງມາກມາຍແບບຊີ້ນະ ສ່ວນຫຼາຍກໍຊິມີແບບຜະລິດໃນປະເທດເຈົ້າຂອງແບບຊີ້ ກໍເລີຍເຮັດໃຫ້ຄົນໄທນີ້ໃຊ້ຊີວິດແບບວ່າ ງ່າຍ ຄ່າຄອງຊີບອີ່ຫຍັງມັນກະບໍ່ໄດ້ສູງນະ ກໍເລີຍເຮັດໃຫ້ແບບວ່າ ຄົນລາວຫຼາຍໆຄົນນີ້ຢາກມາຢູ່ພີ່ນ້ອງ ແລ້ວກະເຮົາເຊື່ອວ່າຄົນທົ່ວໂລກຢາກມາຢູ່ປະເທດໄທ ເພາະຫຍັງຮູ້ບໍ່? ປະເທດໄທຢູ່ສະດວກສະບາຍ ຄ່າຄອງຊີບມັນກໍບໍ່ໄດ້ສູງ ແລ້ວກະນິໄສໃຈຄໍຄົນໄທກໍໃຈດີແບບຊີ້ຫັ້ນນະ. ຄົນລາວຫຼາຍໆຄົນກໍເລີຍແບບວ່າຢາກມາຢູ່ ຢາກມາໃຊ້ຊີວິດແບບຊີ້ນະ. ຖ້າເກີດວ່າເຮົາມອງຄວາມເປັນຈິງ ມັນກະຊິເຫັນວ່າປະເທດໄທເປັນຈັ່ງໃດແບບຊີ້ນະພີ່ນ້ອງ. ຖ້າເກີດວ່າເຮົາບໍ່ອະຄະຕິແບບຊີ້ນະ ເຮົາຊິຮູ້ວ່າປະເທດໄທມັນໜ້າຢູ່ເດ້ພີ່ນ້ອງ ມັນໜ້າຢູ່ແຮງເນາະ. ສຳລັບເຮົາ ເຮົາວ່າມັນໜ້າຢູ່ແຮງ ເພາະວ່າໜຶ່ງມາ ອີ່ຫຍັງຮູ້ບໍ່? ຄ່າຄອງຊີບມັນກໍບໍ່ສູງເນາະ ແລ້ວກະທຳມາຫາກິນມັນກໍງ່າຍ ຄືມັນງ່າຍໄປເບິດນະພີ່ນ້ອງ. ສຳລັບເຮົາ ເຮົາວ່າແບບປະເທດໄທນີ້ກໍເປັນປະເທດໜຶ່ງທີ່ແບບວ່າໜ້າຢູ່ໃນແຖວໆນີ້ ສູ້ໄທບໍ່ໄດ້ຈັກປະເທດດອກ ພະມ້າ ຂະເໝນ ຫວຽດນາມ ຫຼືວ່າຫຍັງກໍແລ້ວແຕ່ນີ້ ເຮົາວ່າສູ້ໄທບໍ່ໄດ້. ອັນນີ້ຄືບໍ່ໄດ້ອວຍເດ້ ອັນນີ້ເວົ້າຄວາມເປັນຈິງ. ຖ້າເກີດວ່າຜູ້ໃດແບບວ່າເຂົ້າໄປສຶກສາແບບຊີ້ນະ ກໍຊິຮູ້ວ່າມັນເປັນຈັ່ງໃດ. ສ່ວນເຮົາ ເຮົາກໍພໍປະມານໜຶ່ງແຫຼະພີ່ນ້ອງ ສຶກສາແບບວ່າກ່ຽວກັບປະເທດໄທ ກ່ຽວກັບແບບວ່າໂລກໃນປັດຈຸບັນນີ້ວ່າມັນເປັນຈັ່ງໃດແບບຊີ້ນະ. ເຮົາກໍຄົນໜຶ່ງ ເຮົາມັກທີ່ຈະເຂົ້າໄປຮຽນຮູ້ແບບວ່າສິ່ງໃໝ່ໆ ຫຼືວ່າເຂົ້າໄປຮຽນຮູ້ແບບວ່າໃນໂລກປັດຈຸບັນນີ້ມັນເປັນຈັ່ງໃດແບບຊີ້ນະ. ເພາະວ່າໂລກປັດຈຸບັນນີ້ເນາະ ມັນກະຮຽນຮູ້ ມັນກະຄ່ອນຂ້າງທີ່ຈະງ່າຍພີ່ນ້ອງ. ເວລາເຮົາຢາກຮູ້ຢາກເຫັນຫຍັງ ເຮົາກະສາມາດພິມເຂົ້າໄປສຶກສາເບິ່ງຂ່າວເບິ່ງຄາວແບບຊີ້ຫັ້ນນະ ເພາະວ່າເຮົາຊິໄດ້ຮູ້ທັນວ່າໂລກຂອງເຮົາມັນເປັນຈັ່ງໃດ ແລະ ເຮົາຊິປັບໂຕຢູ່ຈັ່ງໃດ ໂດຍສະເພາະຄົນລາວເຮົາແບບຊີ້ເນາະ. ການໃຊ້ຊີວິດໃນປັດຈຸບັນນີ້ ຫາເງິນຫາທອງແບບຊີ້ນະ. ນັ້ນແຫຼະພີ່ນ້ອງ ເຮົາຈຶ່ງບອກວ່າປະເທດໄທໜ້າຢູ່ເນາະ ແລະ ເຮັດໃຫ້ຄົນລາວຫຼາຍຄົນນີ້ຢາກມາຢູ່ ຢາກມາໃຊ້ຊີວິດ ຢາກມາແບບມີຄອບຄົວເນາະ. ສ່ວນຫຼາຍຊິເປັນສາວລາວພີ່ນ້ອງ ທີ່ມີແບບວ່າຄອບຄົວຢູ່ທີ່ຝັ່ງໄທ ມີແຟນເປັນຄົນໄທຊີ້ຫຼາຍແຮງເນາະ. ຄົນລາວພີ່ນ້ອງ ມາໃຊ້ຊີວິດ ມາສ້າງຄອບສ້າງຄົວຢູ່ທີ່ປະເທດໄທເນາະ. ບາງຄົນນະກໍໄດ້ສັນຊາດນູ້ນນີ້ນັ້ນ ແບບວ່າມາຕັ້ງແຕ່ສະໄໝແບບວ່າຫຼາຍປີແບບຊີ້ນະພີ່ນ້ອງ ມາຕັ້ງແຕ່ຫຼາຍໆປີ ແລ້ວກໍອາດຈະແບບວ່າໄດ້ສັນຊົງສັນຊາດ ກໍເປັນຄົນໄທໄປແລ້ວແບບຊີ້ນະ. ແຕ່ວ່າຢ່າລືມວ່າປະເທດໄທບໍ່ໄດ້ໃຫ້ສັນຊາດງ່າຍໆເດ້ພີ່ນ້ອງ. ຖ້າເຮົາແບບວ່າບໍ່ໄດ້ຢູ່ແບບຫຼາຍປີ ແບບວ່າບໍ່ໄດ້ສ້າງຄວາມດີໃຫ້ປະເທດໄທ ກໍຊິບໍ່ໄດ້ສັນຊາດແບບຊີ້ເນາະ. ເພາະວ່າເຮົາກໍມີຍາດເດ້ພີ່ນ້ອງ ມີຍາດທີ່ແບບວ່າໄດ້ສັນຊາດໄທແບບຊີ້ນະ. ເຮົາກໍບໍ່ຮູ້ດອກວ່າລາຍລະອຽດມັນເປັນຈັ່ງໃດ ເພາະວ່າເຮົາບໍ່ຮູ້ກົດໝາຍເລື່ອງນີ້ພີ່ນ້ອງ. ແຕ່ວ່າເຂົາເຈົ້າບອກວ່າເຂົາເຈົ້າມີບັດປະຊາຊົນ ແຕ່ວ່າຄຳວ່າບັດປະຊາຊົນນີ້ ເຮົາບໍ່ຮູ້ວ່າຢູ່ໃນນາມແບບໃດນະ ເຮົາບໍ່ຮູ້ພີ່ນ້ອງ. ແຕ່ວ່າເຂົາເຈົ້າໄດ້ມາແບບຊີ້ນະ ເພາະວ່າຢູ່ຕັ້ງແຕ່ສະໄໝແບບວ່າຍັງນ້ອຍ ເຂົ້າມາໃໝ່ໆແບບຊີ້ນະ ມາຢູ່ໄທຫຼາຍປີ ຫຼາຍ 40 ປີ 30 ປີແບບຊີ້ນະ ກໍເລີຍໄດ້ມີແຟນເປັນຄົນໄທ ແຕ່ງງົງແຕ່ງງານ ມີໃບແຕ່ງງອກແຕ່ງງານຖືກຕ້ອງຕາມກົດໝາຍ ແລ້ວກະໄດ້ບັດປະຊາຊົນ ແລ້ວກະມີລູກມີຄອບຄົວຢູ່ທີ່ຝັ່ງໄທຊີ້ນະ. ປັດຈຸບັນນີ້ກະໃຊ້ຊີວິດຢູ່ຝັ່ງໄທພີ່ນ້ອງ ກະມີຄອບຄົວສ້າງນູ້ນສ້າງນີ້ຢູ່ທີ່ປະເທດໄທຊີ້ນະ. ຫາເງິນຫາທອງມັນກະງ່າຍເນາະ ແລ້ວກະໃນປັດຈຸບັນນີ້ຄົນລາວເອງກະເຂົ້າມາຫາເງິນຢູ່ທີ່ປະເທດໄທກະຄ່ອນຂ້າງທີ່ຈະຫຼາຍພີ່ນ້ອງເນາະ. ທຸກຄົນກະໜີຄວາມຍາກຈົນຄືວ່າແຫຼະພີ່ນ້ອງ ໜີຄວາມຍາກຈົນ ໜີຄວາມລຳບາກເນາະ ແບບຢາກມີຊີວິດທີ່ດີຂຶ້ນ. ປະເທດໄທກະຕອບໂຈດສຳລັບຄົນບ້ານນອກຄືເຮົາ ຄົນຕາມຊົນນະບົດຊີ້ເນາະ ຢາກມີເງິນມີທອງກະເຂົ້າມາຫາເງິນຢູ່ທີ່ປະເທດໄທເນາະ. ກະຢ່າລືມ ເວລາເຮົາເຂົ້າມາຢູ່ແລ້ວ ກະເຮົາຊິເວົ້າຕະຫຼອດເນາະວ່າ ສຳລັບຄົນລາວເຮົາທີ່ເຂົ້າມາທຳງານຢູ່ທີ່ປະເທດໄທວ່າ ເຮົາເຂົ້າມາແລ້ວ ເຮົາກະພະຍາຍາມທຳໂຕໃຫ້ດີ ຢ່າສ້າງໂຕມີບັນຫາເນາະ ຢູ່ໃຫ້ເປັນ ຢູ່ໃນກອບໃນເກນ ເຂົ້າມາແລ້ວໃຫ້ມັນຖືກຕ້ອງຕາມກົດໝາຍປະເທດໄທ ເຂົ້າມາແລ້ວຢ່າສ້າງຄວາມວຸ່ນວາຍ ຢູ່ແບບວ່າຕາມກົດຕາມລະບຽບ ຢູ່ແບບໃນກອບຂອງເຮົາ. ຍາມມື້ເຊົ້າມາກໍໄປທຳງານ ຍາມມື້ແລງມາກໍກັບຫ້ອງ ຢ່າສ້າງຄວາມວຸ່ນວາຍ ແລ້ວກະມາລະຍາດທາງສັງຄົມກໍຕ້ອງມີພີ່ນ້ອງເນາະ ກໍຕ້ອງຮຽນຮູ້ແບບສິ່ງຕ່າງໆ ຢູ່ໃນເມືອງໃຫຍ່ແບບຊີ້ນະ ເຮົາຄວນທີ່ຈະຢູ່ຈັ່ງໃດ ເຮົາຄວນເຮັດຫຍັງໄດ້ແດ່ແບບຊີ້ນະ. ຢູ່ໃຫ້ມັນຖືກຕ້ອງຕາມກົດໝາຍ ເຮົາກໍຊິໃຊ້ຊີວິດຢູ່ສະບາຍ ຫາເງິນຫາທອງມັນກະສະດວກສະບາຍພີ່ນ້ອງ ບໍ່ຕ້ອງແບບລະແວງອີ່ຫຍັງແບບຊີ້ນະ ຢູ່ກະຢູ່ສະບາຍໆແບບຊີ້ເນາະ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຕອນນີ້ເຮົາກະຊິເດີນທາງໄປທຳງານແລ້ວເນາະ. ກະຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຂອບຄຸນທີ່ເຂົ້າມາໃຫ້ກຳລັງໃຈຕະຫຼອດເນາະ. ຈັ່ງໃດກະຝາກພີ່ນ້ອງເຂົ້າມາກົດຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈແດ່ເດີ. ເອົາໄວ້ພໍ້ກັນຄລິບໜ້າ ຕອນນີ້ກະຊິເດີນທາງໄປທຳງານແລ້ວພີ່ນ້ອງ. ນັ້ນແຫຼະຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.